ທີ່ອາກາດມັນຮ້ອນໆ ກໍພໍໄດ້ນັ່ງ. ຈັກແມັດໃນເຮືອນນີ້ ຈັກແມັດຄູນຈັກແມັດ? ນີ້ບໍ່ 6 ຄູນ 6. 6 ຄູນ 6. ແມ່ນ. ເຮືອນ 6 ຄູນ 6 ພີ່ນ້ອງເອີຍ. ໄປ ຍົກຂຶ້ນ ແລ້ວກະຄົນໜຶ່ງຢູ່ນີ້ເດີ. ແຕ່ວ່ານ້ອງເພິ່ນກໍແຕ່ງພາເຂົ້າພານ້ຳມາໃຫ້ກິນຢູ່ເດ້ພີ່ນ້ອງເອີຍ. ຈັບກ້ອງໃຫ້ເດ້ ເບົາຕູນ. ໂອ້ຍ ສຳຫັກ. ເມື່ອຍ ຂຶ້ນມາ ຈັບ ເຫັນບໍ່? ໂອ້ຍ ເຫັນຢູ່ບໍ່? ມັນຖືກະດາດ ເອົາຈັບໃຫ້ກໍໄດ້. ເປັນຫຍັງຄືຜູກໄວ້? ໂອ້ຍ ເມື່ອຍ ພີ່ນ້ອງ. ຈັບໄປຢູ່ ເຫັນຢູ່ຄັບ ເຫັນຢູ່ບໍ່? ຮຽບຮ້ອຍ ນີ້ ເອົາ 200,000 ນີ້ຄູນ 150,000. ໂອ້ຍ ໂອເຄ ຂອບໃຈ ຂອບໃຈ ຂອບໃຈ. ເຮີ້ຍ ໄດ້ເຄື່ອງແລ້ວ ຮຶບ ເຄື່ອງລາຍແລ້ວເດ້. ຮຶບ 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 ໄປ ໃຫ້ນ້ອງເພິ່ນສະປອດຢູ່ແລ້ວ. ໄມ້ນຳນ້ອງເພິ່ນອັນໜຶ່ງ. ເຮົາກໍຂອບໃຈ. ລືມ ອ້າຍເນາະ ເອົາ ຢູ່ນັ້ນເດ້. ຂອງແທ້ ມາ ຂຶ້ນມາ ບໍ່ເຈັບ. ໃຊ້ໄດ້ຢູ່ບໍ່ແບບນີ້? ໃຊ້ປະຈຳ. ແມ່ນບໍ່? ໂດຍ. ລາວໃຊ້ປະຈຳ ແມ່ນບໍ່? ໂດຍ ສີບົວ ສີບົວ. ຕົວນີ້ບໍ່ ອ່ະ ພີ່ນ້ອງເອີຍເນາະ ເປີດພາບມາທາງນີ້ກະ ສາວໂກກໍຍັງຢູ່ເຮືອນສາວນ້ອຍເນາະ ພີ່ນ້ອງເນາະ ອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ. ອ່ະ ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມື້ນີ້ FC ເພິ່ນແຊັດມາຫຼາຍພີ່ນ້ອງເອີຍ ຫຼືວ່າຄອມເມັນໃຫ້ມາຍໍເຮືອນສາວນ້ອຍແດ່ພຸ້ນນະ ພີ່ນ້ອງເນາະ. ທາງບ່າວໂກເອງກໍຍໍບໍ່ທັນ ມາບໍ່ທັນເນາະ ພີ່ນ້ອງເນາະ. ທາງຄອບຄົວເພິ່ນໄດ້ຍໍຮຽບຮ້ອຍ ພີ່ນ້ອງເອີຍເນາະ. ປາໂຊ ພີ່ນ້ອງເອີຍເນາະ. ເປີດພາບມາມື້ນີ້ກໍມາຢູ່ທີ່ບ້ານຈະກຳໃຫຍ່ ຫຼືວ່າບ້ານຂອງສາວນ້ອຍນັ້ນເອງເນາະ ພີ່ນ້ອງເນາະ. ແຕ່ວ່າຕອນນີ້ກໍທາງພໍ່ກັບແມ່ເພິ່ນໄດ້ຍົກເສົາເຮືອນເລີຍ ພີ່ນ້ອງເອີຍ. ປາໂທ້ ຍົກຕັ້ງແຕ່ເຊົ້າພຸ້ນແຫຼະ. ມາຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ. ສະບາຍດີເດີ. ນີ້ ໂອ້ ຍໍແລ້ວເນາະ ເຮືອນເນາະ. ຈັກຄົນເຂົາຈະມາຍໍນີ້? ໂອ້ ກະປະມານວ່າ 10 ປາຍຄົນ. 10 ປາຍຄົນ. ແມ່ນ. ພີ່ນ້ອງບໍ່? ພີ່ນ້ອງ ຢູ່ກັບບ້ານນີ້ແຫຼະ. ພີ່ນ້ອງ ເຂົາອັນນັ້ນຢູ່ກັບບ້ານນີ້ແຫຼະ ເຂົາມາຊ່ອຍ. ເຂົາມາຊ່ອຍ. ດີແລ້ວຊັ້ນ ເຂົາເຈົ້າມາຊ່ອຍ. ພີ່ນ້ອງຢູ່ບ້ານນັ້ນແຫຼະ ພີ່ນ້ອງເອີຍ ຊ່ອຍກັນເນາະ. ແມ່ນ. ພີ່ ໄດ້ເຮືອນໄດ້ຊານແລ້ວ ພີ່ນ້ອງເອີຍ. ພີ່ ນ້ຳນີ້ນ້ຳປະປາບໍ່ນີ້ ນ້ຳບາດານ? ນ້ຳປະປາ. ນ້ຳປະປາ. ແມ່ນ. ພີ່ ຢູ່ເບື້ອງນັ້ນພຸ້ນ ເຮືອນຂອງສາວນ້ອຍ ພີ່ນ້ອງເອີຍ ເບື້ອງນັ້ນ. ແຕ່ວ່າໝ່ອງນີ້ເປັນເຮືອນໃໝ່ ເຂົາເຈົ້າເລີ່ມເຮັດມື້ນີ້. ຈັກເສົາ? ເກົ້າເສົາ. ໂອ້ ກອງລ່າງສູງເນາະ ກອງລ່າງນີ້ເນາະ. ແມ່ນ. ພໍໄດ້ຢູ່ກອງລ່າງ ແນວນີ້ ພໍໄດ້ຕໍ່ເຕີມລູກຫຼານເດ້ຕໍ່ໄປ. ພໍໄດ້ນັ່ງກອງລ່າງເນາະ. ແມ່ນ. ທີ່ອາກາດມັນຮ້ອນໆ ກໍພໍໄດ້ນັ່ງ. ຈັກແມັດໃນເຮືອນນີ້ ຈັກແມັດຄູນຈັກແມັດ? ນີ້ບໍ່ 6 ຄູນ 6. 6 ຄູນ 6. ແມ່ນ. ເຮືອນ 6 ຄູນ 6 ພີ່ນ້ອງເອີຍ. ພີ່ ໂທ້ ເບິ່ງນີ້ ມາຫານຳພີ່ນ້ອງເນາະ. FC ເພິ່ນກໍວ່າໃຫ້ມາຍໍຊ່ອຍ ແຕ່ວ່າທາງບ່າວໂກເອງກໍຍໍບໍ່ທັນ ພີ່ນ້ອງເອີຍ. ເຂົາເຈົ້າຍໍຕັ້ງແຕ່ເຊົ້າພຸ້ນນະ. ຈັກໂມງຍໍນີ້? ຍໍບໍ່? ແຕ່ 7 ໂມງ ພໍດີ 8 ໂມງແລ້ວ 9 ໂມງ ພໍດີກິນເຂົ້າສາມັກຄີເບິ່ງເລັກນ້ອຍ. ພໍດີ 9 ໂມງ. ປາໂທ້ ເຮົາກໍມາບໍ່ທັນພີ່ນ້ອງເອີຍ ທາງບ່າວຕຽງກໍມາບໍ່ທັນ ເພາະເຂົາເຈົ້າຍໍແລ້ວກ່ອນ. ເຈັບຕີ ຮຽນນຳກັນ ມາກິນເຂົ້າຢູ່ເຮືອນນຳ ບ້ານຂ້ອຍ ມ.7 ບ້ານເຂົາບໍ່ທັນມີ ບ້ານເຂົາຮອດ ມ. ພີ່ນ້ອງເອີຍເນາະ ອັນນັ້ນເປັນເຮືອນຂອງນ້ອງສຸດາລັດ ພີ່ນ້ອງເອີຍເນາະ. ໂທ້ ເຮືອນມັນຕັ້ງນ້ອຍໆ ພີ່ນ້ອງເອີຍ. ມື້ນີ້ທີມງານເຮົາກໍມາເນາະ ພີ່ນ້ອງເນາະ. ນີ້ກໍເປັນເຮືອນຂອງນ້ອງນ້ອຍ ແລ້ວກໍນ້ອງໃໝ່. ຕົວແມ່ນຫຼັງນັ້ນແມ່ນວ່າເພິ່ນສ້າງຂຶ້ນມາໃໝ່ມື້ນີ້ ພີ່ນ້ອງເອີຍເນາະ. ໄດ້ຍໍເສົາຮຽບຮ້ອຍ ມີແຕ່ໄມ້ເສັ້ນ ຍັງຂາດຫຼາຍຢ່າງພີ່ນ້ອງ. ດຽວທາງທີມງານເຮົາກໍຊິຖາມໄປອີກຕື່ມ ແຕ່ວ່ານ້ອງເພິ່ນຍັງຢູ່ເທິງພີ່ນ້ອງເອີຍເນາະ. ມື້ນີ້ກໍທາງບ່າວຕຽງເພິ່ນກະ ຫຼືວ່າທາງຜູ້ໃຫຍ່ເພິ່ນແຫຼະພີ່ນ້ອງເອີຍເນາະ ເພິ່ນຝາກເງິນໃຫ້ບ່າວຕຽງເພິ່ນຊື້ເຂົ້າມາໃຫ້ນ້ອງເນາະພີ່ນ້ອງເນາະ. ສອງກະສອບນີ້ ເຫັນບໍ່? ເຂົ້າສານ ເພາະວ່ານ້ອງເພິ່ນບໍ່ມີເຂົ້າສານກິນເນາະພີ່ນ້ອງເນາະ. ເຮີ້ຍ ໄປເຮັດຫຍັງຢູ່ຫັ້ນເຮີ້ຍ? ກໍບ່າວຕູນນ້ອງເອີຍ ບ່າວຕູນ ເຮັດຫຍັງ? ຮະ? ເຮັດຈອບໆມອງໆຢູ່. ໄປແລ້ວ. ສະບາຍດີ. ຫຼໍ່ເນາະ. ຫຼໍ່ຢູ່ແລ້ວຄົນນີ້. ບໍ່ຫຼໍ່ບໍ່ໄດ້ ຕ້ອງຫຼໍ່ຢູ່ແລ້ວ. ຫຼໍ່ຢູ່ແລ້ວ. ເອົາ ມີແຕ່ຊິໃຫ້ບ່າວຕູນ ຈັບກ້ອງ. ຍໍເຂົ້າຂຶ້ນເທິງເຮືອນນະບັດນີ້ ເພາະວ່ານ້ອງເພິ່ນຢູ່ເຮືອນເດ້ສອງຄົນ. ຍໍໃຫ້ກໍໄດ້. ເອົາ ຖືນີ້ ບ່າວເຈັບ ໄປ ຍໍຂຶ້ນ ແລ້ວກະຄົນໜຶ່ງຢູ່ນີ້ເດີ. ແຕ່ວ່ານ້ອງເພິ່ນກໍແຕ່ງພາເຂົ້າພານ້ຳມາໃຫ້ກິນຢູ່ເດ້ພີ່ນ້ອງເອີຍ. ຈັບກ້ອງໃຫ້ເດ້ ບ່າວຕູນ. ໂອ້ຍ ເອົາບໍ່ ເອົາບໍ່ ເອົາ ລັບເບິ່ງ ລັບເບິ່ງ. ໄປ ໜັກເຮີ້ຍ. ໄດ້ບໍ່? ໄດ້ບໍ່? ອູ້ ລູກໝູ. ໄປ ບ່ອນກາງກ່ອນກໍໄດ້ຕູນ. ໂອ້ ເປັນຕາຢ້ານເຮີ້ຍ ເສົາຫັກ. ເມື່ອຍ ຂຶ້ນມາ ຈັບ ເຫັນບໍ່? ໂອ້ຍ ເຫັນຢູ່ບໍ່? ມາຖືກໍໄດ້ ເອົາຈັບໃຫ້ກໍໄດ້. ເປັນຫຍັງຄືຜູກໄວ້? ໂອ້ຍ ເມື່ອຍ ພີ່ນ້ອງ. ຈັບໄປຢູ່ ເຫັນຢູ່ຄັບ ເຫັນຢູ່ບໍ່? ເຫັນເບີສອງບໍ່? ໄປອີກບໍ່ກໍ ຮະ ຍຳ ພວກເຈົ້ານີ້ຍຳມານີ້ ຍຳມາ ຍຳມານີ້ເບີສອງ ເຫັນບໍ່? ເອົາ 0.6 ກໍໄດ້ ໂອເຄ. ນ້ອງເອີຍ ມາຮອດແລ້ວ. ເອົາ ສະບາຍດີນະໄວ້ ຜູ້ໃດຜູ້ໜຶ່ງ. ຈະຍັງເຂີນຍັງອີກ ອີຫຍັງຄືບໍ່ເປັນ ໜີບຕິ ເອີ ວ່າກ່ອນ. ມາຮອດເຮືອນຮອດຊານພີ່ນ້ອງເອີຍ ເຂົ້າແບກເຂົ້າມາໃຫ້ນ້ອງເພິ່ນ. ສະບາຍດີກ້ອງເອີຍ. ສະບາຍດີ. ເອີ ມາຮອດເຮືອນແລ້ວພີ່ນ້ອງເອີຍເນາະ. ຜູ້ນີ້ເປັນເອື້ອຍເນາະ ເອື້ອຍຊື່ຫຍັງ? ໄມ. ຊື່ໄມ. ຍັງເມື່ອຍຢູ່ພີ່ນ້ອງ ແບກເຂົ້າ. ຊື່ໄມພີ່ນ້ອງເອີຍເນາະ ຢູ່ຈະກຳເນາະ. ມື້ນີ້ທາງນ້ອງເພິ່ນວ່າ ໃນມື້ນັ້ນນະພີ່ນ້ອງເນາະ ບໍ່ມີເຂົ້າ. ພໍດີທາງແມ່ພຸດທະວັນເພິ່ນໄດ້ເຫັນ ພຸ້ນແຫຼະ ເຂົ້າຢູ່ເທິງພຸ້ນແຫຼະ. ບັດນີ້ຍັງເຫຼືອແຕ່ສ່ຳນັ້ນ ເຂົ້າເພິ່ນຢູ່ກະຖັງຮະ. ບັດນີ້ໄດ້ຊື້ມາແລ້ວ. ມື້ນີ້ບໍ່ໄດ້ໄປວຽກບໍ່? ບໍ່. ບໍ່. ໂອ້ຍ ເມື່ອຍເນາະ ເພື່ອອອກເບິດ ບາກບໍ່ແບກມາແຕ່ນັ້ນ. ເດືອນເທົ່າໃດຢູ່ພຸ້ນຂາຍຈ້ະ? ລ້ານໜຶ່ງ. ລ້ານໜຶ່ງ. ໂດຍ. ຄັນເກົ່າໃໝ່ໆ ກໍ ລ້ານໜຶ່ງ. ຄືຫຼຽວໄປທາງເຂີນ ເຂີນບໍ່ ຫຼືອາຍ? ໄປໃສເມື່ອກີ້ນີ້ ຄືວ່າບໍ່ເຫັນຢູ່ເຮືອນ? ໄປບ້ານກະປື. ບ້ານກະປື. ໂດຍ. ໄປເຮັດຫຍັງຢູ່ຫັ້ນ? ເສີມສວຍ ໄປຫຍັງ? ໄປສົ່ງນ້ອງໄປຫາໝູ່. ອໍ ຈະສົ່ງນ້ອງເຈົ້ານີ້ໄປ ໂດຍ ຫາໝູ່. ໝູ່ຜູ້ຍິງຜູ້ຊາຍ? ຜູ້ຍິງ. ແຕ່ວ່າຜູ້ຊາຍເນາະ. ມື້ເຊົ້າກໍຢູ່ ແຕ່ວ່າຕອນຂະເຍາະເຮືອນ ຢູ່. ຈັກໂມງຂະເຍາະ? ຂະເຍາະ 8 ໂມງ 7-8 ໂມງ. 7-8 ໂມງ. ໂດຍ. ຫຼາຍຄົນຢູ່ບໍ່ເຍາະ? ຫຼາຍຢູ່. ນີ້ບໍ່ປາກ ພີ່ນ້ອງເອີຍ ນ້ອງນ້ອຍ ເຂີນເດ້ຈັກ ເຂີນບໍ່ ຫຼືອາຍ? ບໍ່ໄດ້ອາຍ. ບໍ່ໄດ້ອາຍ. ພໍ່ແມ່ຜູ້ໃຫຍ່ເພິ່ນເບິ່ງຢູ່ໃນຫັ້ນ ເພິ່ນເຊຍຢູ່. ພີ່ນ້ອງເອີຍເນາະ ມື້ວານ ມື້ຊືນກໍມາທາງນີ້ ນ້ອງເພິ່ນພາໄປເກັບຜັກ ໄປເກັບຜັກ ແລ້ວກະ ໃສເລີໝູ່ຈ້ະ ບໍ່ໄດ້ມາບໍ່ມື້ນີ້? ໄປ ໄປເຮັດວຽກ. ເຮັດວຽກ ຢູ່ປາກຊ່ອງ. ຢູ່ປາກຊ່ອງ ໄປຮັບຈ້າງບໍ່? ໂດຍ. ຮັບຈ້າງອີ່ຫຍັງຊັ້ນ? ກາເຟ. ເກັບກາເຟ. ບັດນ້ອງບໍ່ໄປບໍ່? ໄປບໍ່? ໄປ. ນີ້ໄປເກັບກາເຟສ່ວນບ່າວໂກນ ແຕ່ວ່າບ່າວໂກບໍ່ຈ້າງເດ້ ບໍ່ຈ້າງໄດ໋ ເພາະວ່າກໍມີຢູ່ກາເຟ ພີ່ນ້ອງເອີຍເນາະ. ນີ້ແຫຼະເຮືອນຄົວເພິ່ນ ພີ່ນ້ອງ. ເອົ້າ ຫວດໄປໃສຫວດ? ບໍ່ ຢູ່ເທິງ. ໃສ? ຫັ້ນນາ ນະ ບໍ່ ໂຕເກົ່າ. ອໍ ເຊື່ອ ບໍ່ເຫັນດອກ. ມັນບໍ່ນັ້ນເດ້ ອັນບໍ່ ບັດນ້ຳກິນນີ້ ນ້ຳກິນບໍ່? ນ້ຳກິນກໍຕັກແຕ່ ໂດຍ ໝ່ອງນັ້ນເລີຍບໍ່? ໂດຍ. ນ້ຳກິນກໍຕັກນ້ຳປະປາເນາະ ແມ່ນບໍ່? ໂດຍ ແມ່ນແລ້ວ ກິນນ້ຳປະປາ. ນ້ຳປະປາ ພີ່ນ້ອງເອີຍ ເຮືອນຊານກໍແຄບໆ ພີ່ນ້ອງເອີຍເນາະ ແຄບ. ຄືມື້ທຳອິດເຮົາມາກໍບໍ່ທັນໄດ້ເຫັນເອື້ອຍເພິ່ນ ມາມື້ນີ້ກໍຈັ່ງໄດ້ເຫັນ ເຫັນໃນຄລິບທາງບ່າວຕຽງນະ ພີ່ນ້ອງເອີຍເນາະ. ຊື່ຫຍັງລືມ? ຊື່ໄມ. ຊື່ໄມ. ຖາມສອງເທື່ອແລ້ວເດ້ ຈະຖາມ ຖາມຫັ້ນແຫຼະ ບໍ່ຈື່ເນາະ ຈື່ແຕ່ຜູ້ດຽວນີ້ເນາະ ຈື່ແຕ່ສາວນ້ອຍ ບໍ່ຈື່ສາວໄມ. ຮ້ອນ ຊື່ຂ້ອຍມັນຍາກເດ້ ຮ້ອນຢູ່ນີ້. ໂອ້ ຈັກ ລົມອີກ ເຕົາລົມ ເຕົາລົມອີກ. ປາໂທ້ ເຮືອນລາວກະຕິດແຄມທາງນີ້ແຫຼະ ພີ່ນ້ອງເອີຍເນາະ ເຮືອນລາວ. ເປັນຫຍັງຂ້ອຍໂທຫາກໍບໍ່ໄດ້? ໂທລະສັບດັບ. ໂທລະສັບດັບ ສາກແລ້ວບໍ່? ສາກແລ້ວ. ສາກແລ້ວ. ມາໂທຫາມິດກໍຄືບ່າວຕຽງເພິ່ນມາ ເພິ່ນຟ້າວເດ້ພີ່ນ້ອງເອີຍ ຟ້າວໄປວຽກເພິ່ນ ກໍເລີຍໂທຫານ້ອງເພິ່ນບໍ່ຕິດ. ພໍດີບ່າວໂກເອົາລົດຈັກໄປນຳ ປູນໄປເຫັນເຄິ່ງທາງ ກໍເລີຍມານຳກັນ. ສະບາຍດີເດີ. ໂດຍ ສະບາຍດີເດີ. ເຕາະແດ່ຫັ້ນ ມັນມົວຫັ້ນ. ສາວນິກ. ໂດຍ. ລາວໃຕ້. ສະບາຍດີ. ຂຶ້ນບໍ່? ໂອ້ ເບົາເຈັບເບົາໂກ້ຂຶ້ນກໍໄດ້. ຂຶ້ນຢູ່ເທິງກໍໄດ້. ໂດຍ ໃຫ້ທາງເບົາໂກ້ເພິ່ນອັນນີ້ກ່ອນ ເບົາໂກ້ຖ່າຍກ່ອນເນາະ. ໂດຍ. ເບົາເຈັບຈັບກ້ອງໃຫ້. ໂດຍ ໂດຍ. ຢູ່ໃສເຮືອນ? ນີ້ເດ້ ຢູ່ ໃກ້ໆນີ້. ແມ່ນ. ຍ່າງສອງກ້າວ. ແມ່ນ. ສອງກ້າວ. ສອງກ້າວ. ບໍ່ ສອງກ້າວຂຶ້ນໃສ່ລົດ ກ້າວໜຶ່ງຂຶ້ນ ກ້າວໜຶ່ງລົງ. ໂດຍ. ໂອເຄ ໂດຍ ໂດຍ ໂດຍ. ນີ້ກໍຄືລາວມ້ຽນຖ້ວຍບ່ວງ ມ້ຽນຈັ່ງຊີ້ເລີຍບໍ່? ໂດຍ ແມ່ນແລ້ວ ມ້ຽນຈັ່ງຊີ້. ເຫັນ FC ເພິ່ນວ່າ ສອງເອື້ອຍນ້ອງເພິ່ນດັດຟັນ ຜູ້ໃດດັດກ່ອນ? ເອົາເລີຍ ຜູ້ໃດດັດກ່ອນ? ເອົາ ເອື້ອຍຫຼືນ້ອງ? ສາວນ້ອຍ. ສາວນ້ອຍ. ໂດຍ. ອໍ ບໍ່ແພງຕິເຂົາດັດ? ບໍ່. ເຂົາຄືດັດແຟຊັ່ນ ດັດໃຫ້ມັນງາມຊື່ໆ ພີ່ນ້ອງເອີຍເນາະ. ແຕ່ວ່າຝັ່ງໄທເຂົາວ່າ ອູ້ ດັດແຟຊັ່ນ ດັດຟັນນີ້ ເຂົາວ່າຄົນລວຍເດ້ ເຂົາວ່າເດ້ ເພາະມັນແພງເດ້. ແຕ່ວ່າທາງລາວເຮົາ ພີ່ນ້ອງເອີຍເນາະ ສ່ວນຫຼາຍເຂົາເຈົ້າດັດແຟຊັ່ນເອົາ ກໍຄືດັດໃຫ້ມັນງາມນັ້ນແຫຼະ ກໍບໍ່ແພງດອກ 100 ກວ່າບາດ ແຕ່ປະມານນັ້ນ. ບັດນີ້ຖ້າສົມມຸດວ່າ ຖ້າວ່າອ້າຍເຮົາເອົາອອກໄດ້ບໍ່ ສາວນ້ອຍ? ຢາກແກະອອກຫັ້ນນະ ໄດ້ບໍ່? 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 ໄດ້. ໄດ້ບໍ່? ລາວວ່າໄດ້ ພີ່ນ້ອງເນາະ. ແລ້ວຈະໄປດັດຢູ່ໃສຄັບ? ຈຸລາ. ຮະ? ຈຸລາ. ຈຸລາ ຢູ່ລຸ່ມນີ້. ໂດຍ. ຖ້າເຈົ້າຊິເອົາອອກໄປຮ້ານອັນນັ້ນກໍໄດ້ ຮ້ານເອື້ອຍເຂົາກໍໄດ້. ເກະອອກເອງກໍໄດ້. ຢູ່ທ່າແຕງຫັ້ນ ຮ້ານ ຟຣີ. ອັນນັ້ນລູກສາວເມນູພີ່ນ້ອງເອີຍ. ຟຣີບໍ່? ຟຣີ ໃຫ້ເລີຍ. ຟຣີເລີຍ. ເພາະວ່າຜູ້ໃຫຍ່ເພິ່ນຢາກໃຫ້ເອົາອອກຫັ້ນນະ ມັນບໍ່ງາມ ເຮົາເບິ່ງຫັ້ນນະ. ເຮົາເບິ່ງຄືຝັ່ງໄທເດ້ ເຂົາເບິ່ງເຫັນໝູ່ເຈົ້າດັດຟັນ ເຂົາ ອູ້ ຄືຊິແມ່ນຄົນລວຍຄົນຫຍັງຫັ້ນນະ. ທີ່ຈິງແລ້ວມັນບໍ່ແມ່ນ ຄືພວກນ້ອງລາວດັດແຟຊັ່ນພີ່ນ້ອງ ໃຫ້ມັນງາມຊື່ໆນະ ແບບເອະ ເອະ ອີສັງ ເກະ ເກະແຂ້ວຊື່ໆ ເກະແຂ້ວຊື່ໆ ພີ່ນ້ອງເອີຍເນາະ. ນີ້ກໍຄືເຂົ້າທາງແມ່ພຸດທະວັນເພິ່ນກັບພໍ່ດາລາວອນເພິ່ນຊື້ມານະພີ່ນ້ອງເນາະ ຝາກເງິນທາງບ່າວຕຽງ ແລ້ວກໍຍັງເຫຼືອອີກ 200,000 ແມ່ເພິ່ນໃຫ້ຊື້ຫວດໜຶ້ງເຂົ້າ ແລ້ວກະໝໍ້ໜຶ້ງ. ເອົາ ໃນນີ້ ໃນເຮືອນນີ້ມີແລ້ວບໍ່ ສັນໄລ ສັນໄລລ້າງຖ້ວຍມີແລ້ວບໍ່? ມີແລ້ວບໍ່? ນ້ຳຢາບໍ່? ເອີ ນ້ຳຢາລ້າງຖ້ວຍຫັ້ນນະ. ບໍ່ມີ. ບໍ່ມີ. ໂດຍ. ກໍຄືນ້ອງລາວປະ ເຫັນບໍ່? ນີ້ຖ້ວຍແບບນີ້ເລີຍພີ່ນ້ອງເອີຍ ເພາະວ່າມັນບໍ່ມີໝ່ອງຊິມ້ຽນເລີຍເດ້. ແບບຕູ້ເຄື່ອງກໍຍັງບໍ່ມີພີ້ ເຈະກັນຢູ່ເທິງນີ້ເລີຍ ຕູ້ເຄື່ອງຕູ້ຫຍັງ. ສາມສາວ ໃສລະນ້ອງເຈົ້າຜູ້ໜຶ່ງເດ້ ໃສ່ຫຍັງແຫຼະ? ທິບພະສຸດາລາວໄປຫຼິ້ນ. ທິບ ທິບບໍ່ ຊື່ທິບບໍ່? ໂດຍ. ບັດນີ້ຊິເອີ້ນຊື່ທິບເອົາ ມັນງ່າຍ ທິບພະສຸດາ ແຕ່ວ່າຍະສອງອັນນັ້ນທາງຫຼັງ ມີແຕ່ຊິເອີ້ນຊື່ທິບເອົາຊະ ມັນງ່າຍໆ ພີ່ນ້ອງເອີຍ. ເພາະວ່າເອື້ອຍເພິ່ນກະເຮັດງານຢູ່ປ້ຳນ້ຳມັນ ເດັກປ້ຳ ພີ່ນ້ອງເອີຍ ເດັກປ້ຳຢູ່ຈຸລານະ ເຮືອນລາວກະແຄມທາງນັ້ນແຫຼະ ພີ່ນ້ອງເອີຍ. ນີ້ ກິນແລ້ວບໍ່ເຂົ້ານະ? ກິນແລ້ວ. ຈະໄປຕອນຈັກໂມງ ໄປກະປືນັ້ນນະ ບ້ານກະປືນະ? ຕອນ 1 ໂມງ. 1 ໂມງ. 1 ໂມງ 2 ໂມງ. 2 ໂມງບໍ່? ໂດຍ. ປົກກະຕິແຫຼະ. ນ້ອງຈະໃຊ້ໄອໂຟນບໍ່ເຈົ້າ? ບໍ່ ບໍ່. ເອີ ຊຳຊຸງ. ໂດຍ. ທຳມະດາ. ຄືວ່າຈະປິດເນັດບໍ່? ຂ້ອຍໂທຫາບໍ່ເຮັດໄດ້ນະ ເພາະວ່າບ່າວຕຽງເພິ່ນມາເດ້ ມາແລ້ວກະເລີຍແຊັດຫານ້ອງເພິ່ນ ທຳອິດກະແຊັດແລ້ວພີ່ນ້ອງເອີຍເນາະ ແຊັດວ່າຊິມາຫາຢູ່ເຮືອນບໍ່ ແລ້ວກໍຢູ່ ບັດນີ້ແບບວ່າເຮົາບໍ່ໄດ້ບອກໄດ້ວ່າຊິມາຈັກໂມງ ຈັກໂມງຫັ້ນນະ ພໍດີນ້ອງເພິ່ນກໍໄປວຽກເພິ່ນ ພໍດີເຮົາມາມື້ນີ້ ວ້າ ຊຸ ໄດ້ເຂົ້າແລ້ວບັດນີ້ນີ້ ເຂົ້າສອງສອບ ກຸ້ມບໍ່ 3 ເດືອນນີ້ ກະວ່າກຸ້ມບໍ່? ກຸ້ມ ກຸ້ມຢູ່. ໄດ້ສອງສອບ ທາງແມ່ພຸດທະວັນເພິ່ນຊື້ ຫຼືວ່າຝາກເງິນເນາະ ພີ່ນ້ອງເນາະ ມາໃຫ້ທາງບ່າວຕຽງ ແລ້ວກໍຊື້ເຂົ້າຊື້ນ້ຳ. ດອກໄຟມີແຕ່ສອງດອກນັ້ນເນາະ ດອກດຽວນີ້. ດອກດຽວ ໃຊ້ມາຫຼາຍປີ. ຢູ່ໃນກໍບໍ່ໄດ້ໃຊ້ຊ້ຳບັດ. ນ້ຳແລ້ວກໍຕັກຢູ່ນ້ຳປະປານັ້ນເລີຍພີ່ນ້ອງເອີຍ ນ້ຳບາດານນະ ນ້ຳປະປານັ້ນ. ອີ ໝໍ້ແຮກແຕ່ກະບຸ ມີບໍ່ເຂົ້າ? ໂດຍ. ບໍ່ມີ. ມາຢູ່ບໍ່ເຂົ້າ? ມາແລ້ວບໍ່ເຂົ້າ? ອໍ ເຂົ້າແລງນັ້ນນະ ມາຢູ່ບໍ່? ທັນມາ. ທັນໄດ້ມາ. ໂດຍ. ອີຫຍັງນີ້? ອັນນັ້ນລາບປາແຕ່. ລາບປາ. ໂດຍ. ເຫຼືອຈາກແຂກເຂົາກິນ. ເຮັດໃຫ້ແຂກມື້ເຊົ້ານັ້ນບໍ່? ໂດຍ. ເຮີ້ຍ ພີ່ນ້ອງເອີຍ ແມ່ເພິ່ນໃຫ້ຊື້ອັນນັ້ນ ຊື້ຫວດ ແຕ່ວ່າຫວດມັນກໍຊື້ໄວ້ວ່າ. ໂດຍ. ຫວດຊື້ໃໝ່. ມີຫຍັງແດ່ທີ່ຂາດເຂີນໃນຕອນນີ້? ມີຫຼາຍຢ່າງ. ຫຼາຍຢ່າງ. ເປັນສະຫຼອກສະໄລ ຖ້ວຍບ່ວງກໍຍັງ ແຕ່ບໍ່ຖ້ວຍບ່ວງເພິ່ນເດ້ສ່ຳນີ້ ຍັງຫຼາຍ. ປາດໂທ້ ມື້ແລງກໍໜຶ້ງເຂົ້າຢູ່ນີ້ແຫຼະເນາະ. ໂດຍ. ເພາະວ່າເຮືອນເພິ່ນຍໍມື້ເຊົ້ານີ້ພີ່ນ້ອງເອີຍ. ແບບວ່າມື້ວານນີ້ ກະບ່າວໂກ້ບໍ່ໄດ້ມາພີ່ນ້ອງເນາະ ໃຫ້ເຫັນເພິ່ນວ່າໃຫ້ມາຍໍເຮືອນຊ່ອຍ ແຕ່ວ່າບໍ່ທັນ ແມ່ນບໍ່? ແມ່ນບໍ່? ແມ່ນ. ຕອນນີ້ໃຫ້ບ່າວເຈັບຫຼໍ່ຖືກ້ອງໃຫ້ພີ່ນ້ອງເອີຍເນາະ ເພາະວ່າທີມງານເຮົາຕອນນີ້ບ່າວຕຽງລາວໄປວຽກ ກໍເລີຍປະພວກທີມງານສາມໜຸ່ມຢູ່ນີ້ພີ່ນ້ອງເນາະ. ຖ້າວ່າເມື່ອມື້ແລງ ບໍ່ຮູ້ວ່າຈັກໂມງເພິ່ນຊິມາເອົາ. ຖ້າວ່າບ່າວຕຽງບໍ່ມາ ນອນນີ້ໄດ້ບໍ່? ໃຫ້ບໍ່? ຮະ? ໃຫ້. ໃຫ້ນອນໃສບັດນີ້? ນີ້ ອັນນອນ ໂອ້ຍ ຍັດຢູ່ກອງລ່າງພຸ້ນແຫຼະ ກອງລ່າງເຮືອນພຸ້ນພີ່ນ້ອງເອີຍ. ໂທ້ ສັ່ງເຂົ້າໂພດບໍ່ຫັ້ນແມ່ນບໍ່? ເຂົ້າໂພດ ເຂົ້າໂພດສາລີ. ເຮັດແນວບໍ່? ໂດຍ. ລາວປະແບບນັ້ນເລີຍພີ່ນ້ອງເນາະ. ບັດນີ້ໄປຊື້ຫຍັງດີ? ມີຢູ່ບໍ່ຢູ່ຫັ້ນ? ຢາກໄດ້ສັນໄລບໍ່? ຫຼືວ່າສັນໄລ? ສັນໄລບໍ່ໄດ້ ບໍ່ມີ. ສັນໄລກັບແນວລ້າງຖ້ວຍເນາະ. ໂດຍ. ກໍຫວດ ຫວດລາວມີແລ້ວພີ່ນ້ອງເອີຍເນາະ. ເກືອແປ້ງນົວໄດ້ມີບໍ່? ບໍ່ມີ. ບໍ່ມີ. ໄປ ໄປຊື້ໄປ ຍ່າງເບິດເລີຍແຫຼະ ໄປ ໄປ ນ້ອຍ ມາ ຊື້ເຄື່ອງກ່ອນ. ຊື້ອັນນີ້ພີ່ນ້ອງເອີຍເນາະ ນີ້ໆ ຊື້ໝາກພິກ. ໝາກພິກເທົ່າໃດ? ເທົ່າໃດອ້າຍ ໝາກພິກນີ້? ແລ້ວກະຊື້ແນວຄຣີມອາບນ້ຳ ແລ້ວກະສະບູ ສະບູ ສະບູລັກ ລັກ ລັກແທ້ ລັກແທ້ ແລ້ວກະເກືອ ແປ້ງນົວ ແປ້ງນົວເທົ່າໃດ ແປ້ງນົວນີ້? ຮະ? ໂອ້ ຖົງໃຫຍ່ເດ້. ຖົງໃຫຍ່ ເອົາມາເຂົ້າ ແລ້ວກະເກືອເທົ່າໃດ ເກືອ? 7000 10 ພໍດີມັນຖືກເທົ່າໃດເຈົ້າວ່າມື້ກີ້ນີ້? 210,000. ມື້ນີ້ບ່າວໂກ້ຊິເອົາອີກ ເພາະວ່າແມ່ເພິ່ນໃຫ້ມານີ້ 200,000 ມື້ນີ້ເປັນເງິນຕື່ມເລີຍ ເຕີມເງິນບ່າວໂກ້ອີກພີ່ນ້ອງເອີຍເນາະ. ແຟັບ ຂ້ອຍຍັງບໍ່ທັນເອົາເລີຍ ແຟັບ ເດ້ ອັນນັ້ນເດ້ ລ້າງຖ້ວຍ ເອົາແບບນີ້ເລີຍບໍ່? ອ້າຍເດ້ ເອົາໄວ້ຊະ ນີ້ ມາ ເທົ່າໃດນີ້? ຈັດໄປ ຈັດໄປ ຢ່າໃຫ້ເສຍ. ເດ້ ສັນໄລກໍມີ ບໍ່ ສັນໄລ ອັນນັ້ນຊິຖາມຂ້ອຍຄົນດຽວແລ້ວວ່າ ເອົາແບບໃດບໍ່ເຈັບ? ຕົວນີ້ເທົ່າໃດ? ນີ້ໆ ຕົວຕຸກນີ້ ນີ້ ນີ້ເຫາະ? 25,000 ກຽມໄລ່ເລີຍຢູ່ຫັ້ນ ມື້ອື່ນກໍມາອີກ ແນວຂັດຖ້ວຍນະ ບໍ່ ເນາະ ມັນແລ້ວລະ ມັນຂັດ ເວົ້າໃຫ້ເຮັດໃຫ້ໝູ່ອີກ ແລ້ວນີ້ ໝູ່ອີກຕົນເຮັດແບບຢາກໃຫ້ຢາກຮອດ ຍ້ອນຢາກໄດ້ອັນນັ້ນ ຢາກໄດ້ເຮືອນຊານ ຕົນພໍ່ແມ່ເຖົ້າໆ ເອົາອັນນັ້ນບໍ່ໄດ້ ອັນໜຶ່ງເນາະ ແມ່ ແຕ່ໃນຂັນໝໍ້ເອົາອັນນີ້ ບໍ່ໄດ້ ມັນບໍ່ທັນພໍກໍເວົ້າ ໄດ້ລະລ້າງໝໍ້ ຍັງເຮືອນຊານເນາະ ຈັດໄປ ຢ່າໃຫ້ເສຍ ເຮັດແບບຢາກໄຫ້ຢາກຮ້ອງ ແບບນ້ຳຕາຢາກໄຫຼອີ່ຫຍັງ ເພິ່ນເຮັດ ເວົ້າໃຫ້ເຂົາເຈົ້າບໍ່ ເງິນເຮົາກໍຍັງບໍ່ຫຼາຍພີ່ນ້ອງເອີຍ ເວົ້າດີໆງາມໃຫ້ເຂົາ ວ່າຄົນອີ່ຕົນອີ່ຫຍັງ ເຮົາກໍໄດ້ຫຼາຍເຕີບນັ້ນແຫຼະເອີຍ ແບບຢາກໄຫ້ອີ່ຫຍັງນະ ແບບໜ້າຕາໃຫ້ມັນຢາກພາໜ້ອຍ ບວກ ບວກບັດນີ້ ແບບຫັ້ນເອົາເຮັດ 350,000. ນີ້ແມ່ ຢ່າເບິ່ງຈຸດນີ້ ເຮົາໄປຊື້ ຢູ່ 350,000 ພີ່ນ້ອງເອີຍເນາະ. ນີ້ມັນຕິດເລີຍ ຢ່າເສຍຊິເບິ່ງບັດນີ້ ນີ້ຂ້ອຍຊິໂອນເອົາ 350,000 ເນາະ ຂ້ອຍໂອນ 150,000. ຈ່າຍ 200,000. ເຮົາບໍ່ມີຫຍັງ. ເຮົາບໍ່ມີຫຍັງ. ຮຽບຮ້ອຍ ນີ້ ເອົາ 200,000 ນີ້ໂຄນ 150,000. ໂອ້ຍ ໂອເຄ ຂອບໃຈ ຂອບໃຈ ຂອບໃຈ. ເຮີ້ຍ ຊິໄດ້ເຄື່ອງແລ້ວ ຮຶບ ເຄື່ອງລາຍແລ້ວເດ້. ຮຶບ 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 ໄປ ໃຫ້ນອກໄປ ຮ້ານຄ້າໃກ້ໆ ນີ້ແຫຼະ ເນາະ. ຄືປາກແຕກ. ໄດ້ແລ້ວພີ່ນ້ອງເອີຍ. ນີ້ເຈົ້າມາກ່ອນ. ໃຈສະປອດຢູ່ແລ້ວ. ໄມ້ນຳນ້ອງເພິ່ນອັນໜຶ່ງ. ເຮົາກໍຂອບໃຈ. ລືມ. ອ້າຍແນວທີ່ວ່ານັ້ນເດ້. ຂອງແທ້ ມາ ຂຶ້ນມາ ກໍເຈັບ. ໃຊ້ໄດ້ຢູ່ບໍ່ແບບນີ້? ໃຊ້ປະຈຳ. ແມ່ນບໍ່? ໂດຍ. ລາວໃຊ້ປະຈຳ ແມ່ນບໍ່? ໂດຍ ຫາກສີບົວ. ສີບົວ. ຕົວນີ້ບໍ່ເຄີຍໃຊ້. ແມ່ນບໍ່? ປ່ຽນເອົາຈັກໜ່ອຍ ເປີດໃກ້ໆນັ້ນກໍໄດ້. ມີ ສີນີ້ກໍໄດ້ບໍ່? ໂດຍ. ມີ ອັນນີ້ພີ່ນ້ອງ ເປັນສະບູ ສະບູໃຊ້ຢູ່ຕິ? ໃຊ້. ເອີ ແປ້ງນົວນີ້ ກໍຄືທາງແມ່ພຸດທະວັນເພິ່ນໃຫ້ຊື້ຫວດ ເພິ່ນໃຫ້ນີ້ເດ້ ແຕ່ວ່າຫວດຍັງໃໝ່ຢູ່ ຍັງມີຢູ່ ເພາະວ່າເງິນເພິ່ນຍັງເຫຼືອ 200,000 ເດ້ ແລ້ວກໍເບົາໂກກໍເຕີມໃສ່ອີກພີ່ນ້ອງເອີຍ. ນີ້ ສັນໄລ ລ້າງຖ້ວຍດຸໆເດີ. ໂດຍ. ນີ້ແຟັບ ຮະ ພິເສດມອບໃຫ້ເອື້ອຍຊະ ລ້າງຖ້ວຍ. ເອີ. ຊັກເຄື່ອງແມ່ນໃຫ້ນ້ອງ ນີ້ ໃຫ້ນ້ອງນ້ອຍເພິ່ນ ເອີ ລ້າງຖ້ວຍໃຫ້. ນີ້ ຄົບຊຸດ ແປ້ງນົວ ແລ້ວກໍເກືອ. ໝາກພິກນີ້ມີບໍ່ຢູ່ເຮືອນເຈົ້າ? ບໍ່ມີ. ເອີ ບໍ່ມີລະ ພໍດີລະ 45,000 ນີ້ໜ້ອຍໜຶ່ງ ແຕ່ວ່າຢູ່ຖ້າແຕ່ງຫາຊ່ຳນີ້ 20,000 ຕອນນີ້ເປັນຫວຽດຂາຍ ເຂົາເຈົ້າມາຂາຍຍ່ອຍພີ່ນ້ອງເນາະ. ກໍບໍ່ມີຫຍັງພີ່ນ້ອງເນາະ ກໍຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງ ແລ້ວກໍຊື້ເຄື່ອງໃຊ້ຊີວິດປະຈຳວັນໃຫ້ນ້ອງທັງສອງເນາະພີ່ນ້ອງເນາະ. ເທົ່າໃດນີ້? 60 60 ປັດ ໃຊ້ປະຈຳເນາະແບບນີ້ເນາະ. ບໍ່ປະຈຳ. ໃຊ້ສະເພາະອາບນ້ຳ. ແມ່ນ. ແລ້ວກະຍັງຫຼາຍຢ່າງພີ່ນ້ອງເອີຍເນາະ. ແລ້ວກະບັດນີ້ທາງບ່າວໂກ ແລ້ວກະທາງທີມງານເນາະພີ່ນ້ອງເນາະ ກະບໍ່ມີຫຍັງ ກະອວຍພອນໃຫ້ຜູ້ໃຫຍ່ເນາະ ໄປ ອວຍພອນທາງຜູ້ໃຫຍ່ ທາງແມ່ພຸດທະວັນ. ທາງແມ່ພຸດທະວັນ. ຈົ່ງຢູ່ດີມີສຸກ. ຈົ່ງຢູ່ດີມີສຸກ. ສຸກກາຍສຸກໃຈ. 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 ສຸຂະພາບແຂງແຮງ. ສຸຂະພາບແຂງແຮງ. ຄວາມເຈັບຢ່າໄດ້. ຄວາມເຈັບຢ່າໄດ້. ຄວາມໄຂ້ຢ່າສູ່ມີ. ຄວາມໄຂ້ຢ່າສູ່ມີ. ຈະຮັ່ງຈະມີ. ຈະຮັ່ງຈະມີ. ຈະລ່ຳຈະລວຍ. ຈະລ່ຳຈະລວຍ. ເຮັງໆ ປັງໆ. ເຮັງໆ ປັງໆ. ຕະຫຼອດຊາດຕະຫຼອດປີ. ຕະຫຼອດຊາດຕະຫຼອດປີ. ພ້ອມຄອບຄອບຄົວ. ພ້ອມຄອບຄອບຄົວ. ຢ່າເຈັບຢ່າຈົນ. ຢ່າເຈັບຢ່າຈົນ. ສາທຸ. ສາທຸ. ພີ່ນ້ອງເນາະ ບ່າວໂກເອງກະຊິຂໍຕົວລາໄປກ່ອນ. ຢ່າລືມຝາກກົດໄລກົດຕິດຕາມເນາະພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວໂກ ແລ້ວກະນ້ອງນ້ອຍ ແລ້ວກະນ້ອງໃໝ່ ແລ້ວກະທີມງານນຳພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໄປເນາະພີ່ນ້ອງເນາະ. ບາຍບາຍ ບາຍບາຍແດ່.